າຍດີທຸກຄົນ, ຄລິບນີ້ມົນລະມົນທິບໄດ້ມາເລາະທີ່ເດີ່ນທາດຫຼວງພ້ອມດ້ວຍຄອບຄົວເນາະ, ເດັກນ້ອຍກໍຈະແລ່ນຫຼິ້ນຕາມນັ້ນເລີຍ. ມື້ນີ້ມົນລະມົນທິບຕັ້ງໃຈວ່າຈະໄປໄຫວ້ທາດເນາະ, ບໍ່ຮູ້ວ່າເພິ່ນປິດແລ້ວຫຼືຍັງຕອນນີ້. ມື້ນີ້ບໍ່ໄດ້ໃຊ້ແມ່ເຖົ້າທຸກຄົນເນາະ, ຊິອາໄສໃຫ້ລູກຈູງເອົາ. ເບວ ຢູ່ໃສ? ປະມານນີ້ເລີຍທຸກຄົນ. ມົນລະມົນທິບກະໃສ່ກະໂປງມາເນາະ, ບໍ່ໄດ້ໃສ່ສິ້ນ ເພາະວ່າບໍ່ແນ່ໃຈວ່າເພິ່ນຊິປິດແລ້ວຫຼືຍັງຫັ້ນນະເນາະ, ເພາະວ່າໂດຍສ່ວນຕົວກໍມັກໃສ່ກະໂປງແບບນີ້ຢູ່ແລ້ວ. ປິດແລ້ວບໍ່ຈັກ? ມັນປິດ. ປິດຫວາ? ເມື່ອກີ້ລູກເຫັນຄົນຍ່າງຢູ່. ຫວາ? ໂດຍ. 5 ໂມງປາຍແລ້ວເດ້ເນາະ. ເພິ່ນອາດຈະປິດແລ້ວໄປ. ເອົາ ໂອ້ ລົມພັດ. ໄຂບໍ່ໄດ້ແມ່ນບໍ່? ໄຂເບິດ. ຕີເບິ່ງເລີຍຫວາ? ໄຂບໍ່ໄດ້ຫວາ? ເບິ່ງ ດຽວລູກລອງ ເອີ ລອງເບິ່ງ. ບໍ່ໄດ້ດອກ ໄປ. ສອດສ່ອງບໍ່ເຫັນ. ສຸດທ້າຍເພິ່ນກໍປິດແລ້ວເນາະ, ບໍ່ເປັນຫຍັງ ເຮົາເລາະຫຼິ້ນຕາມໃຈເລີຍ. ບໍ່ໄດ້ໄຫວ້ທາດ ເຮົາກະເລາະຫຼິ້ນ ໄດ້ມາກໍຖືວ່າເປັນບຸນແລ້ວເນາະ. ຕອນແລກຄິດວ່າຈະມາໄຫວ້ພະຢູ່ທາດຫຼວງທຸກຄົນ. ບັນຍາກາດໂດຍລວມຈະເປັນປະມານນີ້ເລີຍ. ມົນລະມົນທິບກໍໃສ່ເກີບອີແຕະເນາະ ເພາະວ່າມັນຍ່າງງ່າຍສະດວກດີ. ເອມมี่ ລູກຢາກແລ່ນຫຼິ້ນຫວາ? ແມ່ກໍລືມເອົາແມ່ເຖົ້າມານຳເນາະ. ກວ້າງຫວາ? ແມ່ ແມ່ຢາກກິນກະແລັມ. ກວ້າງກວ່າແຄມຂອງອີກ ທາດຫຼວງ. ໄປໆ ໄປຊື້. ຮ້ານກະແລັມຢູ່ໃສ? ຢູ່ຫັ້ນ ເຫັນແລ້ວ. ຢູ່ໄກຫວາ? ບໍ່ໄກປານໃດ ອີກ 100 ເມດ. ຢອກ. ວ້າ ອາກາດໂຄດດີເລີຍ. ພຸ້ນນະ ລົມພັດບັກແຮງໆ. ຄົນຫຼາຍຢູ່ຫວາລູກ? ຄົນກໍຫຼາຍຢູ່ ຫຼາຍແຕ່ແຖວທາງໜ້າເຮົານະ. ອໍ ສ່ວນຫຼາຍຄົນລາວຫວາ? ໂດຍ ແຕ່ວ່າມີຄົນຫວຽດນຳ. ຫວາ? ດົນໆ ພວກເຮົາຈະອອກມາເລາະເທື່ອໜຶ່ງເນາະທຸກຄົນ. ຍີ່ປຸ່ນກໍມີເດ້ ເພາະວ່າໄດ້ເຫັນເຂົາເຈົ້າຖ່າຍຮູບຢູ່. ເຂົາເຈົ້າຖ່າຍເອົາເຂົາແລ້ວມັນມາຖືກລູກຕິບໍ? ບໍ່ ເຂົາເຈົ້າຖ່າຍເອົາເຂົາເຈົ້າ ແຕ່ລູກ ກໍລູກໄດ້ເຂົ້າກ້ອງນຳ. ບໍ່ ລູກເຫັນ. ເອີ. ເຂົາຍ່າງເອງ. ນີ້ຊິຮອດແລ້ວ ອີກນິດດຽວ. ບັນຍາກາດຄັກຂະໜາດເລີຍ. ຮອດແລ້ວ. ສະບາຍດີ. ກະແລັມມີອັນເທົ່າໃດເດ້? ກະແລັມ ຊັອກໂກແລັດ. ໂຕ 10 ເອີ ໂຕ 10 ແມ່ນເປັນຈ່ວຍຫວາ? ເອົາໂຕຈອກເອົາເນາະ ມັນອາກາດເຢັນເນາະ. ລູກຊິເອົາຈ່ວຍໄດ້ບໍ່? ໄດ້. ເອມมี่ເອົາຈອກເອົາບໍ່? ເອົາຈອກ. ໂອເຄ. ເອົາຈອກກັບຈ່ວຍ. ແມ່ກິນບໍ່? ແມ່ກິນບໍ່? ມາ. ບໍ່ ແມ່ບໍ່ກິນ. ໃສ່ ມາ. ນີ້ຄືເອົາຕົວນີ້ເລີຍ. ອ່ະ ບໍ່ ມັນຄືອັນນັ້ນນະ. ເອມมี่ເອົາເປັນຈ່ວຍບໍ່ໄດ້ເດີ ມັນຊິເປື້ອນເສື້ອ. ໂອ້ ເອມมี่ໄດ້ແລ້ວ ໄດ້ແລ້ວກໍຕັກກິນເລີຍ. ຕີໄດ້ແລ້ວບອກແມ່ເດີ. ໂດຍ. ມາຂາຍທຸກມື້ເລີຍຫວາ? ແມ່ນ. ໂອ້ ນີ້ໄດ້ແລ້ວ. ຢູ່ບ່ອນເກົ່າຫວາ? ເອີ ໃບຫຍັງອັນນີ້? ຍ້າຍຂຶ້ນຍ້າຍລົງ. ໂດຍ 2,000 ໂຕນີ້ເດ້ ພໍດີເປັນ 20 ອັນນີ້ເດ້ ໃບຫຍັງຕິ? ມາ ອັນນີ້ໃບແສນ. ໂຕນີ້ເດ້ ແສນ. ນີ້ ໃບ 1,000 ກີບ ນີ້ ໃບ 5,000 ກີບ ໃບ 5,000 ກີບ ໃບ 20. ອ່ະ ຈ່າຍ ໂດຍ ຂອບໃຈເນາະ. ປ້າ ລົມເຢັນດີເວີຍມື້ນີ້. ເຢັນເວີຍອະ ໜາວ ຂົນລຸກເລີຍ. ໄປຕໍ່ ໄປ ໄປຍ່າງໄປກ່ອນ ໄປກັນຕໍ່ເອງ. ໄປເລາະ ໄປຊອກໝ່ອງນັ່ງໜ້ອຍໜຶ່ງກ່ອນລູກ ໃຫ້ລູກກິນກະແລັມແລ້ວ ແລ້ວເຮົາຈຶ່ງເລາະຕໍ່ອີກຕື່ມ. ໂອເຄ. ເຂົ້າໄປໃນນີ້ຫວາ? ໂອເຄ ນີ້ເລີຍທຸກຄົນເນາະ. ເວລາຈ່າຍເງິນສ່ວນຫຼາຍເຮົາກໍຈະໃຫ້ເພິ່ນເບິ່ງໃຫ້ເນາະ. ບາງຄົນເພິ່ນກໍຈະບໍ່ເຂົ້າໃຈເນາະ ເພາະວ່າມົນລະມົນທິບບໍ່ຄືຄົນພິການຕາເນາະ ເພິ່ນກໍງົງໄປແດ່ ກໍເລີຍໄດ້ໃຫ້ລູກສາວຊ່ວຍເບິ່ງໃຫ້ເນາະ. ຄົນກໍຖາມວ່າ ເຂົາເຈົ້າບໍ່ຕົວະຫວາເນາະ? ສ່ວນຫຼາຍເຂົາກໍບໍ່ໄດ້ຕົວະເນາະ ເຂົາເຈົ້າກໍບອກຕາມຄວາມຈິງ. ຄ່ອຍໆຍ່າງໄປຮອດບ່ອນນັ່ງຄ່ອຍກິນລູກ. ຍ່າງໄປ ຕິ ຊອກບ່ອນບໍ່ມີຄົນເດີ. ວ້າຍ ບ່ອນນີ້ແຮງເຢັນ. ເພິ່ນດີໃຈ ດົນໆໄດ້ມາເທື່ອໜຶ່ງແມ່ນບໍ່? ໂດຍ ຕັ້ງຄືເພເບິດແລ້ວ. ວ່າ ຊອກ ນັ່ງຢູ່ໃສກໍໄດ້ລູກ. ນັ່ງຢູ່ກອງຕົ້ນໄຊເນາະ. ນັ່ງໃຫ້ລູກກິນກະແລັມແລ້ວເຮົາຈຶ່ງໄປເລາະກັນໃໝ່ເດີ. ລູກຫຼານຂໍມານັ່ງພັກຜ່ອນ. ເບິ່ງ ປັດເອົາກັນເດີ. ໃສ? ໂອ້ ນັ່ງອັນນີ້ຫວາ? ໂອເຄ ນັ່ງໃຫ້ເດັກໆກິນກະແລັມກ່ອນ.